ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເຮັດເມນູປ່ຽວຫວານປາທູເດີ. ປາທູເປັນປາທູໜຶ້ງນະທຸກຄົນ, ແມ່ປຸ້ຍກຽມເຄື່ອງແລ້ວແລ້ວເນາະ. ໄປ ແມ່ປຸ້ຍຊິພາໄປເຮັດນຳກັນເນາະ. ກ່ອນອື່ນໝົດ ແມ່ປຸ້ຍກໍຈະນຳປາທູໜຶ້ງນີ້ເນາະ ໄປທອດກ່ອນນະທຸກຄົນ, ທອດເພື່ອບໍ່ໃຫ້ປາທູນະມັນມີກິ່ນຄາວເນາະ. ແມ່ປຸ້ຍຈະແບບທອດບໍ່ກອບປານໃດ, ທອດພໍຮູ້ສຶກວ່າປະມານສ່ຳນີ້ແຫຼະເນາະ ກະໄດ້ແລ້ວເນາະ. ພິກບາດໜຶ່ງເນາະ ແລ້ວຖືວ່າໄດ້ແລ້ວເນາະ. ແມ່ປຸ້ຍຕັກຂຶ້ນເລີຍເດີທຸກຄົນ, ແຕ່ເອົາກະຊອນມາໃສ່ເນາະ ໃຫ້ນ້ຳມັນໄຫຼອອກເນາະທຸກຄົນ. ນີ້ເຫັນບໍ່ ປະມານນີ້ເລີຍ, ທອດພໍມັນໝາດໜ້ອຍໜຶ່ງກໍໄດ້ແລ້ວ, ບໍ່ເຖິງຂະໜາດຕ້ອງກອບເນາະ. ຫຼັງຈາກນັ້ນເນາະ ແມ່ປຸ້ຍກໍຈະມາກຽມໝໍ້ເຮັດປ່ຽວຫວານເລີຍ. ກ່ອນອື່ນແມ່ປຸ້ຍກໍເອົານ້ຳມັນໃສ່ໝໍ້ໜ້ອຍໜຶ່ງ ຕາມດ້ວຍນ້ຳຕານເນາະທຸກຄົນເນາະ. ແມ່ປຸ້ຍຈະເຮັດໄຟອ່ອນໆເດີ. ແມ່ປຸ້ຍຈະປະໄວ້ໃຫ້ນ້ຳຕານເປື່ອຍກ່ອນເນາະທຸກຄົນ. ເຫັນບໍ່ ນ້ຳຕານເລີ່ມຄ່ອຍໆແຕກໂຕ ເລີ່ມເປື່ອຍແລ້ວເນາະ. ແມ່ປຸ້ຍກໍຈະຄົນໄປຄົນມາແບບນີ້ໃຫ້ນ້ຳຕານແບບວ່າມັນເປື່ອຍທົ່ວເຖິງກັນ. ຕໍ່ໄປແມ່ປຸ້ຍຈະເອົາແປ້ງນົວລົງເດີທຸກຄົນ. ແມ່ປຸ້ຍຈະຄົນໄປຄົນມາເນາະ, ໃຜມັກສີສ່ຳໃດກະຫັ້ນໃຫ້ຖອກນ້ຳໃສ່ຕອນນັ້ນເລີຍ. ແມ່ປຸ້ຍມັກສ່ຳນີ້ເນາະ ກໍເລີຍເອົານ້ຳລົງໃສ່ເລີຍ. ເຫັນເປັນສີແບບນີ້ບໍ່ຂົມນະທຸກຄົນ, ຮັບປະກັນບໍ່ຂົມເນາະ. ຕໍ່ໄປແມ່ປຸ້ຍຈະເອົາຜັກທຽມສັບລົງເນາະ, ແລ້ວກະຜັກຫອມ ເປັນຮາກຫອມປ້ອມທີ່ປຸ້ຍສັບໄວ້ ແລ້ວກະໃສ່ໝາກເລັ່ນທີ່ສັບໄວ້ລົງໄປ. ຈະປຸງດ້ວຍຂະໜໍ່ ຊອດຝາຂຽວ ພິກໄທເນາະ ແລ້ວກະນ້ຳປາໜ້ອຍໜຶ່ງ ແລ້ວກະໃສ່ຊອດຫອຍລົງໄປເນາະທຸກຄົນເນາະ. ແລ້ວແມ່ປຸ້ຍຈະປະໄວ້ໃຫ້ໝາກເລັ່ນນີ້ເນາະ ມັນເປື່ອຍກ່ອນເນາະ. ຫຼັງຈາກໝາກເລັ່ນເລີ່ມເປື່ອຍແລ້ວ ແມ່ປຸ້ຍກໍຈະເອົາປາທີ່ແມ່ປຸ້ຍທອດໄວ້ລົງມາໃສ່ໝໍ້ເລີຍທຸກຄົນ. ແມ່ປຸ້ຍຈະເອົາໃສ່ແບບນີ້ລະເດີ, ຄ່ອຍໆໜ້ອຍໜຶ່ງກໍໄດ້ທຸກຄົນ, ຢ້ານເນື້ອປາມັນເປື່ອຍເນາະ. ແມ່ປຸ້ຍຈະພັກໄວ້ໜ້ອຍໜຶ່ງເນາະທຸກຄົນ. ຕໍ່ໄປແມ່ປຸ້ຍກໍຈະເອົາຜັກບົ່ວຈີນໃສ່ເດີ. ຫຼັງຈາກເອົາຜັກບົ່ວຈີນໃສ່ແລ້ວ ແມ່ປຸ້ຍກໍຈະມາພິກປາອີກເບື້ອງໜຶ່ງເນາະທຸກຄົນ ໃຫ້ນ້ຳມັນຊຶມເຂົ້າເນື້ອເຂົ້າໜັງໃຫ້ທົ່ວເຖິງເນາະ. ແມ່ປຸ້ຍຈະພັກໄວ້ກ່ອນໜ້ອຍໜຶ່ງເນາະທຸກຄົນ ໃຫ້ໝໍ້ໂພດໆ ໃຫ້ອັນນ້ຳມັນນີ້ເນາະ ຊຶມເຂົ້າໄປໃນປາ. ນີ້ແມ່ປຸ້ຍຈະຕັກນ້ຳໃສ່ນຳເນາະ ຢ້ານແບບວ່າມັນບໍ່ທົ່ວບໍ່ເຖິງຫັ້ນເນາະ. ຕໍ່ໄປແມ່ປຸ້ຍຈະເອົາໝາກພິກປົ່ນໃສ່ນຳເດີທຸກຄົນເດີ, ຈະໃສ່ໜ້ອຍໜຶ່ງ ຢ້ານລູກໆກິນນຳບໍ່ໄດ້. ແລ້ວຕໍ່ໄປຈະໂຮຍດ້ວຍຫອມບົ່ວ ແລ້ວກໍຫອມປ້ອມເນາະ. ສ່ຳນີ້ກໍຖືວ່າແລ້ວແລ້ວເນາະທຸກຄົນ, ເມນູທີ່ແສນງ່າຍເນາະ. ທຸກຄົນລອງເອົາໄປເຮັດເບິ່ງເດີ, ຮັບປະກັນວ່າແຊບ ແລະກະງ່າຍເນາະ. ສູດແມ່ປຸ້ຍນີ້ ສີນ້ຳຈະງາມເດີທຸກຄົນ, ແມ່ປຸ້ຍບໍ່ໄດ້ໃສ່ຊອດເລີຍເດີທຸກຄົນ. ຈະເຮັດຕາມຂັ້ນຕອນຂອງແມ່ປຸ້ຍເລີຍເນາະ, ຮັບປະກັນບໍ່ຂົມເນາະ, ແຊບເນາະທຸກຄົນເນາະ. ນີ້ເຫັນບໍ່ ຕອນຕັກກະແຮ່ງເປັນຕາແຊບເລີຍ. ນີ້ໜ້າຕາຈະເປັນປະມານນີ້ ຫຼັງຈາກແລ້ວແລ້ວ. ລອງໄປເຮັດເບິ່ງເດີທຸກຄົນເດີ.